ມື້ທີ 27 ຮອບທີສອງ ໃນໂປຣເຈັກປັນພອດຈາກ 500 ໄປສູ່ 2000 ໃນ 30 ມື້. ຕອນນີ້ຂ້ອຍຢູ່ທີ່ໜ້າກະດານເທຣດຂອງ BX Trade ຄືເກົ່າເນາະ, ຢູ່ໃນໜ້າກາບຂອງ BNB ເນາະ, ເຊິ່ງໃນຮອບທີໜຶ່ງຂ້ອຍກະເທຣດໃນໜ້າກາບຂອງ BNB ເນາະ. ເຊິ່ງແນວໂນ້ມຂອງຕະຫຼາດ BNB ຕອນນີ້ຍັງຢູ່ໃນແນວໂນ້ມຂອງຂາລົງຢູ່ ເຫັນບໍ່? ມັນຈະໄຕ່ລະດັບສ້າງໂລສ້າງໄຮທີ່ຕ່ຳລົງເລື້ອຍໆ. ດຽວຂ້ອຍຈະມາເລີ່ມອອກອໍເດີໃນອໍເດີນີ້ເລີຍເນາະ, ອໍເດີນີ້ເລີຍ. ອໍເດີແລກໄປ 10 ຫຼຽນຄືເກົ່າເນາະ, ຕາມແຜນການເດີນເງິນຂອງເຮົາ. ໂອເຄ ໄມ້ແລກຈັດໄປທີ່ອໍເດີເຊລ ຫຼືວ່າອໍເດີຂາຍ. ມາເບິ່ງນຳກັນວ່າອໍເດີແລກຈະລົງມາປິດໃຫ້ຂ້ອຍໄດ້ຫຼືບໍ່, ແຫກໝານໃຫ້ໄດ້ຫຼືບໍ່. ນີ້ ອໍເດີແລກກໍຂຶ້ນໄປແລ້ວ, ລົງມາໄດ້ບໍ່? ເຊິ່ງໃນຮອບທີໜຶ່ງກໍຖືວ່າຂ້ອຍເກັບໄປວິນເຣດ 100 ເປີເຊັນເນາະ. ດຽວມາເບິ່ງກັນວ່າຮອບທີສອງນີ້ ຂ້ອຍຈະເກັບຮອດເປົ້າໄດ້ຫຼືບໍ່, ຈະໃຊ້ເວລາດົນສ່ຳໃດເນາະ. ເຊິ່ງອໍເດີແລກກໍພາດໄປແລ້ວ. ມາ ເມື່ອພາດໄມ້ນີ້ຂ້ອຍຈະຄູນເງິນມາເປັນ 15. ໂອ້ ອໍເດີແລກກໍແຫກໝານໄປແລ້ວເນາະ, ແຫກໝານດ້ານເສຍເນາະ. ມາເບິ່ງກັນທີ່ອໍເດີຄູນເງິນໄມ້ທີໜຶ່ງ ແລະ ເປັນອໍເດີທີສອງຂອງຮອບທີສອງ. ມັນຂຶ້ນມາໃກ້ມາຕຳເທຣນລາຍລະ. ມາ ໂອເຄ ໄມ້ນີ້ຂ້ອຍຈັດໄປທີ່ອໍເດີເຊລອີກຮອບໜຶ່ງ, ຂາຍໄປອີກຮອບໜຶ່ງ. ມາເບິ່ງນຳກັນວ່າອໍເດີທີສອງຈະລົງມາປິດໃຫ້ຂ້ອຍໄດ້ຫຼືບໍ່. ລົງມາລູກ ລົງມາ. ອີ ລົງມາກ່ອນ. ຢ່າຟ້າວຂຶ້ນໄປ ຢ່າຟ້າວຂຶ້ນໄປ. ລົງ ໂອເຄ ລົງ ລົງ. ຍາວໆລູກ ຂໍຍາວໆ ຍາວໆ ລົງໄປເລີຍ ລົງໄປເລີຍ ລົງໄປເລີຍ. ໂອເຄ ເຫຼືອເວລາອີກ ຫ້າ ສີ່ ສາມ ສອງ ໜຶ່ງ. ສວຍງາມ. ໂອເຄ ຖືວ່າໄມ້ຄູນເງິນໄມ້ທີໜຶ່ງເຮົາວິນ. ເມື່ອວິນແລ້ວຂ້ອຍຈະກັບມາເດີນ 10 ຫຼຽນຄືເກົ່າ. ມາ ດຽວເຮົາມາເບິ່ງກັນທີ່ອໍເດີນີ້. ໂອ້ ຈາກປະຫວັດຜ່ານມາເນາະ ມັນເປັນແດງສາມ ຂຽວໜຶ່ງ ແດງສາມ ຂຽວໜຶ່ງ ແດງສາມ ມີໂອກາດເປັນຂຽວເດ້ເນາະ, ແຕ່ວ່າຂ້ອຍຈະບໍ່ຊື້ເນາະ ເພາະວ່າຂ້ອຍຈະເທຣດຕາມແນວໂນ້ມຂອງມັນ. ໄມ້ນີ້ຈັດໄປທີ່ອໍເດີເຊລອີກ ຂາຍລົງໄປອີກເນາະ, ກໍຈະເທຣດຕາມແນວໂນ້ມຂອງມັນເນາະ, ຂາຍຢ່າງດຽວ ໃຊ້ວິທີການຄູນເງິນເຂົ້າຊ່ວຍເອົາ. ຂຶ້ນໄປຊ້ຳເນາະ ຂຶ້ນໄປແທ້ໆ. ມາເບິ່ງກັນວ່າແຮງຂາຍຈະເຂົ້າມາທັນຫຼືບໍ່ສຳລັບອໍເດີນີ້. ໂອ້ ລົງມາໄດ້ບໍ່? ລົງມາໄດ້ບໍ່? ເຫຼືອເວລາອີກ 10. ໂອ້ ຄືຊິລົງຍາກເນາະ, ມັນຮຽນແບບປະຫວັດເກົ່າເນາະ, ລົງສາມຂຶ້ນໜຶ່ງ ລົງສາມຂຶ້ນໜຶ່ງ ລົງສາມຂຶ້ນໜຶ່ງເນາະ. ບໍ່ເປັນຫຍັງເນາະ, ເມື່ອພາດແລ້ວ ໄມ້ນີ້ຂ້ອຍກໍຈະຄູນມາເປັນ 15 ເນາະ. ເອົາ ມັນເປັນຄືເກົ່າເລີຍເຖິງສາມຄັ້ງເນາະ, ລົງສາມແທ່ງຂຶ້ນໜຶ່ງແທ່ງ ລົງສາມແທ່ງຂຶ້ນໜຶ່ງແທ່ງ ລົງສາມແທ່ງຂຶ້ນໜຶ່ງແທ່ງ, ແຕ່ຕອນນີ້ມັນຂຶ້ນສອງແທ່ງລະ. ມາ ອໍເດີນີ້ເລີຍ. ໂອເຄ ອໍເດີນີ້ຈັດມາທີ່ອໍເດີເຊລອີກ ຫຼືວ່າອໍເດີຂາຍໄປອີກ. ມາເບິ່ງນຳກັນວ່າອໍເດີນີ້ຈະລົງໄດ້ຫຼືບໍ່ເນາະ. ຕອນນີ້ຂຶ້ນມາຕິດເທຣນລາຍທີ່ຂ້ອຍຕີໄປແລ້ວເນາະ. ມາເບິ່ງກັນວ່າແຮງຂາຍຈະມີໃນຈຸດໆນີ້ບໍ່ ທີ່ຈະສາມາດຜັກດັນລາຄາລົງໄປ. ໂອ້ ທະລຸຂຶ້ນໄປເລີຍເນາະ, ທະລຸຂຶ້ນໄປເລີຍ. ໂອ້ ຂຶ້ນຍາວແທ້. ໂອ້ ແຮງຊື້ເຂົ້າມາຫຼາຍຂະໜາດ. ໂອເຄ ຖືວ່າຂ້ອຍພາດໄປໄມ້ນີ້ ລົງບໍ່ທັນເນາະ ລົງບໍ່ທັນ ບໍ່ເປັນຫຍັງເນາະ. ໂອ້ ມັນຈິປ່ຽນຈາກລົງສາມແທ່ງຂຶ້ນໜຶ່ງແທ່ງ ຈະປ່ຽນເປັນຂຶ້ນສາມແທ່ງແລ້ວລົງໜຶ່ງແທ່ງແທນບໍ່ເນາະ. ໂອເຄ ໄມ້ນີ້ຂ້ອຍຈະຄູນເງິນເປັນໄມ້ທີສອງເນາະ, ຄູນເງິນມາເປັນ 30. ໄມ້ນີ້ເປັນໄມ້ຄູນເງິນໄມ້ທີສອງ. ໂອເຄ ໄມ້ນີ້ຂ້ອຍຈະຂາຍອີກຮອບໜຶ່ງ. ຖ້າວ່າໄມ້ນີ້ບໍ່ສາມາດລົງມາໄດ້ ດຽວໄມ້ຕໍ່ໄປຈະໄດ້ລໍຈັງຫວະດີໆ ເພາະວ່າໄມ້ຕໍ່ໄປນີ້ຈະເປັນໄມ້ຄູນເງິນໄມ້ສຸດທ້າຍແລ້ວເນາະ. ໂອ້ ແຮງຊື້ມາຫຼາຍແຮງເນາະ. ນີ້ເປັນການສວນຕະຫຼາດເດີທຸກຄົນເດີ. ແນວໂນ້ມມັນຢູ່ດ້ານລຸ່ມພີ່ນ້ອງ ມັນທະລຸເທຣນລາຍຂຶ້ນໄປລະ. ໄມ ມັນຈະປ່ຽນຈາກແນວໂນ້ມຂອງຂາລົງມາເປັນຂາຂຶ້ນລະ. ລົງໄດ້ບໍ່? ລົງໄດ້ບໍ່ລູກ? ລົງໄດ້ບໍ່? ຂຶ້ນໄປສູງແທ້. ລົງບໍ່ໄດ້. ຕອນນີ້ພາດສາມອໍເດີຕິດເລີຍ. ໂອ້ ພາດສາມອໍເດີຕິດເລີຍເນາະ. ມາ ໄມ້ນີ້ຂ້ອຍຈະຄູນເງິນມາເປັນ 65 ເນາະ. ໂອ້ ຖ້າວ່າໄມ້ນີ້ພາດກໍຖືວ່າຂ້ອຍຈະໄດ້ສະຕັອບລອສ ຫຼືວ່າຢຸດເນາະ, ແຕ່ວ່າໄມ້ນີ້ຂ້ອຍຈະຜ່ານກ່ອນເນາະ. ໂອ້ ປິດເປັນແດງແທ້ໆເນາະ. ແຕ່ວ່າເຮົາພາດໄປໄມ້ນີ້ບໍ່ເປັນຫຍັງເນາະ, ເພາະເຮົາຕ້ອງລໍໄມ້ທີ່ໝັ້ນໃຈແທ້ໆເນາະ, ຄອນເຟີມແທ້ໆ ເຮົາຈຶ່ງກົດລົງໄປ. ອໍ ຂຶ້ນງາມເນາະ, ຂຶ້ນງາມ ກະລົງງາມຂະໜາດເນາະ, ລົງງາມຂະໜາດ, ຂຶ້ນງາມລົງງາມເນາະ. ມາ ດຽວຂ້ອຍຈະເລີ່ມອໍເດີນີ້ເລີຍເນາະ. ຖ້າແຮງຂາຍຍັງມາຫຼາຍຂະໜາດນີ້ເນາະ, ດຽວຂ້ອຍຈະກຽມອໍເດີບາຍເລີຍ, ກຽມອໍເດີເຊລເນາະ, ບໍ່ແມ່ນບາຍ. ໂອເຄ ໄມ້ນີ້ຈັດໄປທີ່ອໍເດີເຊລເນາະ, ຂາຍລົງມາເລີຍ. ຖ້າວ່າອໍເດີນີ້ລົງບໍ່ໄດ້ ກໍຖືວ່າຂ້ອຍຈະໄດ້ຢຸດ ຫຼືວ່າສະຕັອບລອສ. ໂອ້ ໂອ້ ເຮັດຈັ່ງຊັ້ນລູກ. ກົດຂາຍລົງມາ ຢ່າຂຶ້ນໃດ໋ ຢ່າຟ້າວຂຶ້ນໃດ໋, ແຮງຂາຍລົງມາກ່ອນ. ດັນລົງມາລູກ ດັນລົງມາຍາວໆ ລົງມາຍາວໆ ລົງມາຍາວໆ. ໂອເຄ ລົງມາອີກ ລົງມາອີກ. ນິ່ງໆໄວ້ລູກ ນິ່ງໆໄວ້, ຢ່າຟ້າວ ຢ່າຟ້າວ, ດັນລົງມາກ່ອນ ດັນລົງມາກ່ອນ. ລົງມາ. ໂອ້ ສະວິງແຮງແທ້. ລົງມາລູກ ລົງມາ. ອີ ກັບໄປກ່ອນ ກັບລົງມາ ກັບລົງ ກັບລົງ. ໂອເຄ ໂອ້ຍ ສວຍງາມ. ເກືອບເນາະທຸກຄົນເນາະ, ເກືອບໄດ້ສະຕັອບລອສເນາະ. ໂອ້ ວິນແບບຫວຸດຫວິດເນາະ, ດີດຂຶ້ນຂຽວ ດີດລົງແດງເນາະ. ດຽວມາເບິ່ງກຳໄລກ່ອນ, ຕອນນີ້ກຳໄລຢູ່ທີ່ 39 ເນາະ. ໂອ້ ເກືອບຄູນເງິນບໍ່ວິນເນາະ. ມາ ອີກໄມ້ໜຶ່ງ, ຖ້າວ່າໄມ້ນີ້ວິນກໍຖືວ່າຂ້ອຍຈະຢຸດເນາະ, ຖ້າໄມ້ນີ້ວິນຈະຢຸດ, ຖ້າບໍ່ວິນກະຄູນເງິນໄປຕໍ່. ໂອ້ ຂຶ້ນແຮງແທ້. ມາ ໄມ້ນີ້ຂ້ອຍຈະຂາຍອີກຮອບໜຶ່ງ. ຂຶ້ນແທ່ງເຕັມໆແບບນີ້ນີ້ ມັນຕ້ອງລົງມາ. ມາເບິ່ງກັນວ່າຈະລົງໄດ້ບໍ່. ລົງມາລູກ, ຂຶ້ນຍາວກໍລົງຍາວໄດ້. ກັບລົງມາຍາວໆລູກ, ກັບລົງມາຍາວໆ. ລົງມາ ລົງມາ ໄດ້ບໍ່? ໂອ້ ຢ່າເຮັດຈັ່ງຊັ້ນ. ໂອ້ ໂຄດສະວິງເລີຍເນາະ, ສະວິງແຮງຂະໜາດ. ມາເບິ່ງກັນວ່າອໍເດີນີ້ຈະປິດໃຫ້ຂ້ອຍໄດ້ຫຼືບໍ່ ຫຼືຈະໄດ້ຄູນເງິນຕໍ່ໄປ. ໂອເຄ ລົງມາແລ້ວ ງາມໆ. ຫ້າ ສີ່ ສາມ ສອງ ໜຶ່ງ. ສວຍງາມ, ຖືວ່າວິນໄປເນາະ, ເກືອບໄດ້ສະຕັອບລອສຍ້ອນແທ່ງນີ້ເນາະ, ແຕ່ວ່າເຮົາວິນໄປ ກໍຖືວ່າເຮົາໂຊກດີເນາະ, ເພາະວ່າເຮົາອອກ ວ່າຊິອອກໄມ້ນີ້ແຫຼະ ແຕ່ວ່າເຮົາຜ່ານໄປເນາະ. ແຕ່ວ່າໄມ້ນີ້ນີ້ກໍເກືອບບໍ່ວິນເນາະ, ດີດຂຽວດີດແດງຢູ່. ດຽວເຮົາມາເບິ່ງກຳໄລກ່ອນ. ໂອເຄ ຕອນນີ້ກຳໄລຢູ່ທີ່ 49 ຫຼຽນເນາະ, ຖືວ່າເຮົາຍັງຂາດອີກໜຶ່ງຫຼຽນ, ແຕ່ວ່າຂ້ອຍຈະບໍ່ໄປຕໍ່ລະ ເພາະວ່າອີກໜຶ່ງຫຼຽນເຮົາຈະບໍ່ບືນໄປຕໍ່ເນາະ. ມື້ນີ້ວິນເຣດຢູ່ທີ່ 60% ເນາະ, ມື້ທີ 27 ອອກອໍເດີໃນຮອບທີສອງໄປທັງໝົດຢູ່ທີ່ ສອງ ສີ່ ຫົກ ເຈັດອໍເດີເນາະ. ໃນເຈັດອໍເດີນີ້ວິນພຽງສາມອໍເດີ, ພາດເຖິງສີ່ອໍເດີເນາະ, ຖືວ່າວິນເຣດຕ່ຳເນາະ, ຕ່ຳກວ່າ 50% ໃນຮອບທີສອງ. ຖືວ່າເຮົາຄູນເງິນໄມ້ທີສີ່ວິນເນາະ. ຖ້າວ່າໄມ້ນີ້ພາດກະຈະໄດ້ສະຕັອບລອສເນາະ, ແຕ່ວ່າເຮົາກັບມາວິນ ກະຖືວ່າເຮົາມີກຳໄລເນາະ. ໃນມື້ທີ 27 ເນາະ, ກຳໄລລວມຢູ່ທີ່ 49 ຫຼຽນ. ໄປປ້ອນໃສ່ຕາຕະລາງກ່ອນ. ໂອເຄ ມື້ວານນີ້ ມື້ທີ 26 ເນາະ, ເຮົາກຳໄລໄປ 48.25, ມື້ນີ້ກຳໄລໄປ 49 ອີກຫຼຽນດຽວ ບໍ່ເປັນຫຍັງເນາະ. ໂອເຄ ກະຖືວ່າຍັງອີກສາມມື້ສຸດທ້າຍເນາະ, ມື້ທີ 28 29 30 ເນາະ. ມາເບິ່ງກັນວ່າອີກສາມມື້ສຸດທ້າຍນີ້ ກຳໄລຈະຢູ່ທີ່ເທົ່າໃດເນາະ. ມາຕິດຕາມນຳກັນເນາະ. ສຸດທ້າຍ ທຸກໆການລົງທຶນມີຄວາມສ່ຽງ, ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງມັນສູງ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ ຢາກເຂົ້າມາສຶກສາຮຽນຮູ້, ຂ້ອຍພ້ອມໃຫ້ຄຳແນະນຳ. ສຳລັບຄລິບນີ້ ບາຍບາຍ.